ຮືອນນະ. ໂອ້ຍ ແດດໆນີ້ ບໍ່ໄປໃສເລີຍ. ບໍ່ໄປ. ຍາມມື້ແລງນະ ໄປຫາຫຼິ້ນ. ຄົນແບບນີ້ຄືຊິ ຢູ່ແຫຼະ ຄືຊິບໍ່ໄດ້ໄປໃສນຳໝູ່ດອກ. ຄັນວ່າຢູ່ເຮືອນກໍຢູ່ແຕ່ເຮືອນນັ້ນແຫຼະ. ບໍ່ຄຽດບໍ່ ຢູ່ແຕ່ໃນເຮືອນ? ຢູ່ໃນຕະຫຼາດນີ້ແຫຼະ. ຍ່າງໄປຍ່າງມາ ລົງ ລົງຄື ລົງເຮືອນຂຶ້ນເຮືອນຊ່ຳນັ້ນແຫຼະເນາະ. ເພື່ອມາເພື່ອມື ນອນນະ ບໍ່ໄດ້ໄປໃສເພື່ອມື. ຢ້ານວ່າໄປເຮືອນນັ້ນເຮືອນນີ້ ໄປຫຼິ້ນນຳໝູ່ນຳພວກ. ບໍ່ມັກໄປແບບນັ້ນ. ຄືກັບຂ້ອຍຢູ່ເຮືອນນັ້ນແຫຼະ ຂ້ອຍກໍຍັງຢູ່ແຕ່ໃນເຮືອນ ບໍ່ມີໝູ່. ຄັນມີໝູ່ນີ້ໄປແລ້ວຕິ? ວ້າຍ ຄັນມາບ້ານເຈົ້າຂອງນີ້ບໍ່ຕິດດອກ. ບໍ່ເຫັນເຮົາຢູ່ເຮືອນຕິ? ຍອດນັ້ນຍອດນີ້ ປັດຈຸບັນນະປິດປະຕູຢູ່ເຮືອນ. ມັນບໍ່ມີໃຜເນາະ. ເນາະ ນາງເຕັມນ້ອຍ ນາງເຕັມນ້ອຍແລ້ວ. ແມ່ກໍຊື່ແດງ ພໍ່ກໍຊື່ຫຍັງວະ? ແຕງ ແຕງ. ເອື້ອຍຊື່ເຕັມ ນ້ອງຊື່ຄຳຕາ. ລາວແຕ່ງໂຕເລີຍເດ້ນີ້ ສາວແດງ ລາວແຕ່ງໂຕໃໝ່ແລ້ວ. ໂອ້ຍ ເບິ່ງໂຕເກົ່າກັບຕອນນີ້. ໂອ້ຍ ແຕກຕ່າງກັນຫຼາຍ ແມ່ນບໍ່ສາວແດງ? ໂດຍ. ເອົ້າ ມີເສື້ອໃສ່ ສົ້ງໃສ່ເດ້. ແຕ່ງຕົວນີ້ບໍ່ແມ່ນຜົວຫອມແກ້ມຄູ່ມື້ບໍ່ຈັກ. ນະ ແມ່ນບໍ່? ບໍ່. ຈະເວົ້າຫຍັງ? ມີຜູ້ຍິງບໍ່ ຫຼືຜູ້ຊາຍຍາຍ? ລາວເວົ້າຫຍັງນ້ອງແດງ? ເອີ ກະເທີຍ. ຄົນບ້ານດຽວບ້ານເຈົ້າບໍ່? ໂອ້ ລາວໄປພຸ້ນ ກະເທີຍເນາະ. ໃຊ່ນ້ອງແດງ ກະເທີຍ ສາວປະເພດສອງ. ລາວກໍມີຜົວຢູ່ບໍ່ ຜູ້ນີ້ນະ? ບໍ່. ເມຍກໍບໍ່ມີ? ບໍ່ມີ. ເຂົາເປັນກະເທີຍ ຊິມີເມຍທີ່ໃສ? ຢ້ານວ່າເຮົາມີໄດ໋ ຄົນເຮົາເອົາເມຍແລ້ວມາເປັນກະເທີຍນຳຫຼັງນັ້ນນີ້ ຫຼືບາງທີກໍເອົາຜົວ. ເຂົາບໍ່ມັກຊ້ຳ ຄົນເປັນກະເທີຍ. ເຂົາບໍ່ມັກຊ້ຳ. ເຈົ້າຮູ້ແນວໃດວ່າເຂົາບໍ່ມັກ? ອັນມັນບໍ່ເອົາເອງເນາະ. ຖືເຂົາມີເມຍ ມີຜູ້ບ່າວໄດ້ຊັ້ນ. ນາງແດງ ຢູ່ງອມໆແງມໆແບບນີ້ແຫຼະເນາະ ໃນຊີວິດແຕ່ລະມື້. ໄປແລ້ວບໍ່ເອື້ອຍນີ້ ຍັງຢູ່ບໍ່? ອັນນີ້ ແມ່ນ ຢູ່ນີ້ແຫຼະ. ແມ່ນ ໄປໃສ? ລາວເປັນຫຍັງ? ຢູ່ກັນສາມຄົນບໍ່ບັດນີ້? ສາມຄົນ. ຜົວລາວຕຸ້ຍເດ້. ຫຼິ້ນນ້ຳລາຍເລີຍ. ຝົນຊິຕົກ ແດດຊິອອກ. ອໍ ເລີ່ມອໍແລ້ວ. ໃຈຢູ່ ມັນບໍ່ງໍແງປານໃດ. ມັນເມືອຫຼິ້ນມັນຊິຮ້າຍ. ເມືອຫຼິ້ນແລ້ວຮ້າຍແລ້ວບໍ່? ໃຫ້ພາໄປບໍ່ບາດນີ້? ພາລູກພາຍ່າງບໍ່? ຍ່າງໄປຍ່າງມາມັນຢູ່. ຍ່າງໄປຍ່າງມາ ຍ່າງໄປຍ່າງມາແລ້ວມັນຢູ່. ຍ່າງໄປວຽນໃນເຮືອນນີ້ແຫຼະ. ວຽນທີ່ນີ້ແຫຼະ. ໄປເວົ້າໆນັ້ນ. ນັ່ງກໍມັນບໍ່ໃຫ້ ນັ່ງເທິງກໍມັນຮ້າຍອີກ. ມັນຮ້າຍອີກ. ມັນຢາກກິນນົມກິນເຂົ້າ ກິນແລະເຂົ້ານະ? ບໍ່ ຍັງບໍ່ໄດ້ກິນ. ເອີ ກິນແຕ່ນົມ. ເອີ ແລ້ວ ອັນເດ ຢາກກິນນົມບໍ່ນາງ? ຫື? ມັນຮ້ອນກໍບໍ່ຈັກ. ຢາກໄປແລ້ວ. ອເຄ ພີ່ນ້ອງເອີຍ ໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈເດີພີ່ນ້ອງເດີ ເປັນກຳລັງໃຈໃຫ້ນ້ອງແດງ ຈະມາຈອບກັນເທື່ອໜຶ່ງເນາະ. ໂອ້ ຜ່ານ ມື້ນີ້ກໍຜ່ານມາ ນີ້ກໍເລີຍແວ່ມາ ຈະໄດ້ນາງແດງ ໂອ້ ບ່າວລາວຄືຊິໄປກາຍມາກາຍເທື່ອນະ. ແມ່ນບໍ່? ເອົາ ເວລາຂ້ອຍຂີ່ລົດຜ່ານ ເຫັນຢູ່ບໍ່ລົດຂ້ອຍ? ເຫັນ ເຫັນຢູ່ເນາະ. ໂດຍ ເຫັນແລ້ວຄືນັ່ງກັນເມີນຢູ່ ເຮັດຄືບໍ່ເຫັນ ແຕ່ສາຫຼຽວເຂົ້າມາ ຄືລີ້ແທ້. ເຮົາບໍ່ຫຼຽວເບິ່ງ ບາງທີກໍນັ່ງຫັນຫຼັງໃສ່ ເຮັດຄືບໍ່ເຫັນນີ້. ເຈົ້າລີ້ລາວບໍ່? ເຈົ້າພໍຢາກປົບຜູ້ບໍ່ຈັກເນາະ ເວລາເຫັນບ່າວລາວ ບໍ່ໄດ້ປົບດອກ ພໍຢາກແລ່ນໄປລີ້ຜູ້ບໍ່ຈັກ. ຈັກຊິແລ່ນໄປໃສ ຈັກຊິແລ່ນໄປໃສ. ສະບາຍດີນາງແດງ. ສະບາຍດີ. ໂດຍ ໂດຍ ສະບາຍດີ. ນີ້ແຫຼະນາງແດງເພິ່ນກໍໄດ້ ລາບໄກ່ຄືຊິກິນເບິດມື້ເນາະມື້ນີ້ເນາະ. ໂຕໜຶ່ງໂລດວ່າກິນ. ຜົວເຮັດບໍ່ ຫຼືເມຍເຮັດ? ຂ້ອຍເຮັດເອງ. ແຊບຢູ່ບໍ່? ບໍ່ໄດ້ໃສ່ ບໍ່ແຊບ. ໃສ່ ໂອ້ຍ ບອກເປັນຕາບໍ່ຢາກນຳແທ້ເຂົາເດ້ນະ. ໃສ່ຫຍັງລະລາບໄກ່ ນະ? ຂະໜາດຜູ້ເຮັດຍັງວ່າບໍ່ໄດ້ແຊບເຂົາ. ເບິ່ງ ໄປເບິ່ງລາບໄກ່ແລ້ວກັນ. ເຈົ້າກິນໄດ້ໝົດທຸກຢ່າງແລ້ວບໍ່ ສາວແດງ? ກິນໝົດເລີຍ. ກິນໝົດແລ້ວ? ໂດຍ. ບໍ່ໄດ້ຄະລຳຫຍັງບໍ່? ບໍ່. ຢ້ານວ່າເຈົ້າຄະລຳນັ້ນຄະລຳນີ້. ເມື່ອຍຄະລຳແລ້ວກິນໝົດ. ໂດຍ. ເຈົ້າບໍ່ຢ້ານບໍ່? ບໍ່ໄດ້ຄິດຢ້ານ. ເອົ້າ ຢ້ານວ່າກິນໄປທົ່ວທີບທົ່ວແດນ. ຫຍັງອັນນີ້ນະ? ຕີນງົວ. ເອົາມາແຕ່ໃສຕີນງົວນະ? ເຂົາເອົາໃຫ້. ເຂົາເອົາໃຫ້. ໂດຍ. ນີ້ຄົນເອົາໃຫ້ນະ ເຂົາເຈົ້ານີ້ ນ້ຳກິນບໍ່ ຫຼືນ້ຳໃຊ້? ນ້ຳໃຊ້. ອັນນີ້ນ້ຳຄືກັນ? ໃສ່ໝົດ. ຕັກໄວ້ມັນເຕັມຖັງເລີຍ. ຈັກມື້ແລ້ວຕັກເທື່ອໜຶ່ງໃສ່ນີ້ນະ? ຕັກເທື່ອສອງຫາເຕັມ. ສາມ ຖັງໃຫຍ່ໆ. ສາມ ແລ້ວໃຊ້ຈັກມື້ແຫຼະ ບັດນີ້ຍັງຊິໝົດ? ຫຼາຍມື້. ຫຼາຍມື້ຍັງຕັກອີກທີໜຶ່ງ. ໂດຍ. ເພາະວ່າເຮົາກໍຍາກເນາະ ຢ້ານເວລາລູກໄຫ້ລູກຮ້ອງ. ຕັກໄວ້. ໃສ່ສະບາຍ. ແມ່ນຫັ້ນແຫຼະ ມັນຍັງສະດວກສະບາຍ ໃຄແດ່ດອກ ແບບຕັກໄວ້ ເວລາເຮົາໄປຫັ້ນໄປນີ້ມັນກໍງ່າຍເຮົາ. ບັດເຈົ້າໄປຫັ້ນໄປນີ້ ເຈົ້າກໍລັອກໄວ້ຢູ່ບໍ່? ລັອກໄວ້. ແບບເຮືອນກໍຕ້ອງລັອກເນາະ. ໂດຍ. ໄປເຫິງຢູ່ບໍ່ ຄັນເຈົ້າໄດ້ໄປຂ້າງນອກນີ້ ສົມມຸດວ່າໄປ? ເຫິງແລ້ວໄປ. ຄັນໄປຢູ່ບ້ານກະລາງວັດກໍໄປເຫິງແລ້ວ. ໄປເຮືອນໃຜ? ເຮືອນປູ່? ໂດຍ. ບໍ່ໄດ້ເມືອບໍ່ເຮືອນຫຼັງ? ບໍ່. ບໍ່ໄດ້ໄປໄກເລີຍ? ສະແດງວ່າຍາມເມືອເຮືອນເລີຍ ແບບວ່າໄປຢ້ຽມອ້າຍຢ້ຽມນ້ອງ ຢ້ຽມເອື້ອຍ. ເອື້ອຍກໍບໍ່ໄດ້ມາຫາບໍ່ ສາວພອນວິໄລ ຄູ່ມື້ນີ້? ບໍ່. ບໍ່ໄດ້ມາເລີຍ? ໂດຍ. ຜົວເຈົ້າຢ່າແລ້ວເຮັດຖານ? ນີ້ເດ້ນີ້. ຍັງບໍ່ໄດ້ເອົາລົງ? ຍັງບໍ່ໄດ້ເອົາລົງ. ລາວກໍຍັງບໍ່ໄດ້ເອົາລົງເດ້ພີ່ນ້ອງເອີຍ. ນີ້ແຫຼະເນາະ ໄປເຮືອນສາວແດງ ລາວກໍຈະພາລູກລາວໄປທ່ຽວແຫຼະພີ່ນ້ອງເອີຍ. ແຫຼະເຮືອນເພິ່ນ ປາດໂທ້ ກໍປິດໄວ້ ຢ້ານ ນີ້ແຫຼະພີ່ນ້ອງເນາະ ທາງເຮືອນສາວແດງ ລາວຂຶ້ນເຮືອນຂຶ້ນຊານແລ້ວພີ່ນ້ອງເນາະ. ເບິ່ງຮົ້ວສວນລາວກັນ. ລາວກໍດຸໝັ່ນຂະຫຍັນເດ້ພີ່ນ້ອງເອີຍ. ເບິ່ງສວນລາວກັນ ເລາະເບິ່ງສວນເບິ່ງສຽນ. ໂອ້ ລາວກໍປູກຖົ່ວປູກກ້ວຍ ພີ່ນ້ອງເອີຍ. ປູກພໍໄດ້ກິນເນາະ ກ້ວຍກະ ກ້ວຍເຂົາເຮັດບຸນ ແລ້ວກະເຂົາໃຫ້ ລາວກະເອົາມາປູກ ພີ່ນ້ອງເນາະ. ທີ່ເຂົາມັດໃສ່ກອງບຸນນັ້ນນະພີ່ນ້ອງເນາະ ລາວກໍໄດ້ເອົາມາປູກເອົາມານັ້ນ. ນີ້ເດ້ ບ່ອນເຮືອນເກົ່າລາວກໍປູກ ເຮັດສວນອີກເດ້ພີ່ນ້ອງ. ປູກໄປຈັ່ງອັນນີ້ນະ ປູກໝາກເຂືອ ໝາກແຂ້ງ ໝາກພິກ. ປູກທຸກຢ່າງ. ນີ້ແຫຼະພີ່ນ້ອງ ປູກທຸກຢ່າງ. ຄອກໄກ່ບໍ່ນີ້? ເຮົາເບິ່ງຄອກໄກ່ນາງແດງ. ເອີ ຄອກໄກ່ເດ້ພີ່ນ້ອງ ເຮັດປະຕູເຂົ້າໄປ ຄອກໄກ່ຄອກກາ ລາວກໍຍັງຮູ້ຈັກເຮັດພີ່ນ້ອງເນາະ. ເກັບສັງກະສີເກົ່າ ສັງກະສີຂາວ ມາເຮັດມາມຸງ. ເອີ ນີ້ແຫຼະຄົນຂະຫຍັນພີ່ນ້ອງເນາະ ເຮັດແນວໃດກໍໄດ້ ເຈົ້າຂອງຊິໄດ້ກິນນັ້ນແຫຼະເນາະ ໄດ້ຢູ່ໄດ້ກິນເນາະ ພໍ່ແມ່ພີ່ນ້ອງ. ໂອເຄພີ່ນ້ອງ ໄປເບິ່ງເຕົາເພິ່ນກັນ ເພິ່ນເອົາລົງແລ້ວບໍ່? ເຕົາກໍເຮັດ ພໍໄດ້ເງິນໃຊ້ພີ່ນ້ອງ. ພື້ນຫຼົວນີ້ເດ້ ເອີ ຍັງເນາະ ເອົາພື້ນເກັບໄວ້ກ່ອນ ຕຽມແລ້ວພີ່ນ້ອງ ຕຽມເອົາລົງ. ນີ້ແຫຼະຄົນຂະຫຍັນ ເຮັດຫຍັງກໍໄດ້ພີ່ນ້ອງເນາະ ເຮັດໄວ້ກິນໂຕເອງນີ້ແຫຼ້ວ ຕົ້ນໝາກຫຸ່ງລາວກໍໄດ້. ໂອເຄພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຊ່ອງບ່າວຈ່ອຍ Channel ຫຼືວ່າຊ່ອງພໍ່ນ້ອງປາມບ້ານເຮົາກໍແລ້ວກັນພີ່ນ້ອງເນາະ. ນີ້ແຫຼະ ດູທຳມະຊາດເຮືອນນ້ອງແດງ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ ການເປັນຢູ່ນ້ອງເພິ່ນກະມາອັບເດດໃຫ້ FC ໄດ້ເບິ່ງເນາະ. ລາວກະຊີວິດລາວກະດີຂຶ້ນຫຼາຍພີ່ນ້ອງ ຮູ້ຈັກເຮັດຮູ້ຈັກຫາ ຮູ້ຈັກເຮັດຮູ້ຈັກທຳເນາະ. ໂອເຄພີ່ນ້ອງ.